ນາຍບ້ານ ຖາມແດ່ ຂ້ອຍໄດ້ຍິນມາວ່າ ບ້ານເຮົາມີຜູ້ຕິດເຊື້ອໂຄວິດອີກຊັ້ນຫວາ? ເອີ ແມ່ນລະນາງ ແຕ່ກໍບໍ່ຄວນຕົກໃຈດອກ ເພາະຜູ້ຕິດເຊື້ອນັ້ນລາວບໍ່ໄດ້ມີອາການຮຸນແຮງໃດໆ ເຊິ່ງລາວເອງກໍໄດ້ຮັບອະນຸຍາດໃຫ້ຕິດຕາມອາການປິ່ນປົວຕົນເອງຢູ່ເຮືອນ. ຫວາ ປົວຢູ່ເຮືອນມັນຊິດີທໍ່ໂຮງໝໍບໍ່? ຖ້າບໍ່ສະບາຍມາລະຊິເຮັດແນວໃດລະ? ເອີ ເພິ່ນກໍແນະນຳວ່າ ໃຫ້ໂທປຶກສານຳສາຍດ່ວນ 163 ຫຼື 164 ຫັ້ນໂລດ. ໂອ້ ຊັ້ນຫວາ ດຽວນີ້ໃຜຕິດໂຄວິດ ຢາກປົວຕົນເອງຢູ່ເຮືອນກໍໄດ້ໝົດຊັ້ນຫວາ? ກໍບໍ່ແມ່ນທຸກຄົນດອກທີ່ຈະສາມາດຕິດຕາມອາການປິ່ນປົວຕົນເອງຢູ່ເຮືອນ. ບາງຄົນບໍ່ມີເງື່ອນໄຂຕາມທີ່ເພິ່ນກຳນົດໄວ້ ກໍຕ້ອງເຂົ້າໄປຢູ່ສູນຕາມທີ່ທາງຄະນະສະເພາະກິດເພິ່ນກຳນົດໃຫ້ຄືເກົ່ານັ້ນລະ. ນາຍບ້ານຮູ້ບໍ່ວ່າ ຜູ້ຕິດໂຄວິດແນວໃດເພິ່ນຈຶ່ງອະນຸຍາດໃຫ້ປິ່ນປົວຕົນເອງຢູ່ເຮືອນໄດ້? ເພິ່ນວ່າ ຄົນທີ່ຕິດເຊື້ອໂຄວິດ-19 ທີ່ສາມາດຕິດຕາມປິ່ນປົວຕົນເອງຢູ່ເຮືອນໄດ້ ຕ້ອງມີອາຍຸບໍ່ເກີນ 60 ປີ, ບໍ່ມີພະຍາດປະຈຳໂຕ ເຊັ່ນວ່າ ເປັນພະຍາດຫຼອດເລືອດຫົວໃຈ, ຫຼອດເລືອດໃນສະໝອງຕີບ, ເບົາຫວານ, ປອດຊຳເຮື້ອ, ມະເຮັງ, ໝາກໄຂ່ຫຼັງຊຸດໂຊມ ເຫຼົ່ານີ້ເປັນຕົ້ນ. ແມ່ຍິງທີ່ກຳລັງຖືພາມານເດ ເພິ່ນກໍໃຫ້ກັກໂຕປິ່ນປົວຢູ່ເຮືອນໄດ້ບໍ່? ກໍບໍ່ແລ້ວ. ຄົນຜູ້ເພິ່ນຈະໃຫ້ການຮັກສາຕົນເອງຢູ່ເຮືອນໄດ້ນັ້ນ ຍັງຕ້ອງເປັນຜູ້ທີ່ມີອາການເບົາບາງ ແລະ ກໍໄດ້ຮັບວັກຊີນຄົບທຸກເຂັມແລ້ວ. ປະການສຳຄັນແມ່ນມີເງື່ອນໄຂດ້ານສະຖານທີ່ເໝາະສົມ ຄືບໍ່ແອອັດ, ມີຫ້ອງນອນ, ຫ້ອງນ້ຳໃຊ້ສະເພາະ, ອັນນີ້ຍິ່ງເປັນການດີ. ທ່ານທີ່ເຄົາລົບ, ກະຊວງສາທາລະນະສຸກໄດ້ໃຫ້ຄຳແນະນຳວ່າ ຜູ້ທີ່ສາມາດປິ່ນປົວຢູ່ເຮືອນໄດ້ ຕ້ອງເປັນຜູ້ທີ່ບໍ່ໄດ້ຢູ່ໃນກຸ່ມທີ່ມີປັດໄຈສ່ຽງສູງ, ບໍ່ມີອາການຮຸນແຮງ ຫຼື ບໍ່ມີອາການຫຍັງເລີຍເທົ່ານັ້ນ. ຖ້າຫາກທ່ານປິ່ນປົວຢູ່ເຮືອນ, ທ່ານຕ້ອງມີຜູ້ເບິ່ງແຍງໜຶ່ງ ຫຼື ສອງຄົນ, ຊຶ່ງບຸກຄົນດັ່ງກ່າວຕ້ອງບໍ່ມີພະຍາດປະຈຳໂຕ ແລະ ສັກວັກຊີນແລ້ວຢ່າງໜ້ອຍສອງເຂັມ. ດ້ວຍຄວາມຫ່ວງໃຍຈາກອົງການແຄນານາຊາດປະຈຳ ສປປ ລາວ. ບໍ່ມີໃຜປອດໄພ ຫາກທ່ານບໍ່ປອດໄພ.